ສົມມຸດວ່າ FC ນີ້ນະ FC ເພິ່ນຢູ່ຕ່າງປະເທດເນາະ. ແມ່ນໆ. ເອົາເງິນໃຫ້ເຈົ້າ ແຕ່ວ່າໃຫ້ເຈົ້າພາຄົນຢູ່ປະເທດລາວມາຄົນໜຶ່ງ ເຈົ້າຊິພາໃຜມາ? ມະນຸດຖ້ຳ. ເອົາມາເຮັດຫຍັງມະນຸດຖ້ຳ? ເອົາມາໃຫ້ເບິ່ງ ເພິ່ນຢູ່ຖ້ຳເນາະ. ຍາດພີ່ນ້ອງເຈົ້າບໍ່? ເອົາ ຂ້ອຍຖາມໜ້ອຍ ຍາດພີ່ນ້ອງເຈົ້າບໍ່? ບໍ່ແມ່ນ ແຕ່ວ່າຢາກເອົາມາໃຫ້ລາວເບິ່ງ ຄັນຮູ້ຈັກລາວຕິດຕໍ່ລາວໄດ້ຊີ້ນະ. ໂອ້ ຢາກໃຫ້ມະນຸດຖ້ຳມາເບິ່ງ. ແບບລາວຈັ່ງບໍ່ວ່າປະເທດໄທນະ. ລາວບໍ່ມາເດ້ ມະນຸດຖ້ຳນະ ລາວບໍ່ມາໃດ໋. ມັນເປັນຫຍັງ? ລາວເປັນຄົນມີອະຄະຕິ. ອະຄະຕິກັບປະເທດໄທນະ. ມີຄົນມີອະຄະຕິ ແບບເຫັນຄົນອື່ນໄດ້ດີແລ້ວມັນໃຈຊິຂາດ. ອໍ. ບັດເຮົາເອົາລາວມາແລ້ວ ລາວຊິໃຈບໍ່ຂາດກ່ອນນະ. ຢ້ານລາວຕາຍກ່ອນ. ຢ້ານລາວຕາຍກ່ອນ. ຄືວ່າຖ້າມີ FC ເພິ່ນນັ້ນຊັບພອດບ່າວຍອດໃນ 2 ມື້ນີ້ ບ່າວຕົ້ນຢາກໃຫ້ແນະນຳເອົາຄົນໜຶ່ງມາ. ເປັນໃຜ? ຜູ້ໃຫຍ່ບ້ານ. ສະຫວັດດີຄັບຜົມ ສະຫວັດດີຄັບບ່າວຍອດ ສະຫວັດດີຄັບ. ສະຫວັດດີຄັບ FC ເບິດສູ່ຜູ້ສູ່ຄົນເນາະ FC ບ່າວຕົ້ນເນາະ. ມື້ນີ້ເຈົ້າຮູ້ບໍ່ ຂ້ອຍພາເຈົ້າມາໃສນີ້? ກຸງເທບ. ກຸງເທບນະ ຢູ່ສ່ວນໃດ? ຢູ່ຈຸດໃດ? ຈັ່ງໃດ? ເອົ້າ ຢູ່ຈຸດໃດນະ? ໃຫ້ພີ່ນ້ອງເບິ່ງແດ່ ຢູ່ຈຸດໃດນີ້? ບໍ່ຮູ້ຈັກເລີຍ. ບໍ່ຮູ້ເລີຍແຫຼະ ບ່າວຕົ້ນ. ຖ້າວ່າຂ້ອຍປະເຈົ້າຢູ່ນີ້ ໂດຍທີ່ເຈົ້າບໍ່ຕ້ອງນັ່ງແກັບ ຫຼືວ່ານັ່ງແທັກຊີ ເຈົ້າເມືອຮອດບໍ່? ບໍ່ ເຈົ້າຢູ່ ບໍ່ຮອດແຫຼະເນາະ. ສົມມຸດວ່າຖ້າເມືອຮອດ ເຂົາຊິໃຫ້ 3000. ບໍ່ໃຫ້ນັ່ງແກັບ ໃຫ້ນັ່ງລົດຫຍັງບັດນີ້? ບໍ່ໃຫ້ນັ່ງແກັບ ບໍ່ໃຫ້ນັ່ງແທັກຊີ ແລ້ວແຕ່ເຈົ້າ. ບໍ່ໃຫ້ນັ່ງແກັບ ນັ່ງແທັກຊີ ກໍບໍ່ໃຫ້ນັ່ງວິນມໍໄຊອີກ. ເອົ້າ ກໍໄປທີ່ ມັນກໍຊິເມືອບໍ່ຖືກກັນແຫຼະ. ໃຫ້ນັ່ງລົດເມ. ນັ່ງລົດເມ. ເອີ. ຮອດໃສບັດນີ້? ຮອດບ່ອນຂ້ອຍຢູ່ກໍໄດ້ ນົນທະບູລີກໍໄດ້. ເອົ້າ. ເອີ ມັນກໍຊິໄປມົວໆໄປແລ້ວ ກໍຊິໄດ້ຢູ່. ນັ່ງຫຍັງ? ວິນ ລົດເມນະ. ລົດເມກໍຊິຖາມໄປຫັ້ນແຫຼະ ເພາະວ່າຜູ້ໄທມັນກໍໃຈດີຢູ່ແລ້ວ. ເອີ ຄັນວ່າເຈົ້າເມືອບໍ່ຮອດ ເຂົາປັບເຈົ້າ 6000. ບ່າວຍອດກໍບໍ່ຮັບ ບໍ່ຮັບອັນນັ້ນພຸ້ນແຫຼະ. ເອີ. ບ່າວຍອດຊິບໍ່ຮັບໄອ້ເກມນີ້ນະ. ເຂົາປັບເຈົ້າ 6000 ຜູ້ຂ້າງຫຼັງເຈົ້າ ລົດໄຟຟ້າເດ້ ຂ້າງຫຼັງຜູ້ ຜູ້ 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 ລົດໄຟຟ້າເດ້ ຜູ້ ລົດໄຟຟ້າເດ້. ສຸດຍອດ ສຸດຍອດພີ່ນ້ອງ. ລົດໄຟຟ້າເດ້. ນີ້ເຮົາຢູ່ນີ້ ບາງຄົນອາດຈະວ່າຈຸດໃຈກາງຂອງກຸງເທບນະ ແຕ່ຕົ້ນກໍຍັງບໍ່ຮູ້ວ່າຈຸດໃຈກາງຂອງກຸງເທບຢູ່ໃສ ເພາະວ່າກຸງເທບມັນໝ່ອງໃດມັນຈະເລີນ. ມັນບໍ່ ຢູ່ນີ້ແຫຼະຈຸດໃຈກາງ. ຮະ? ຢູ່ນີ້ ມັນແມ່ນ ຕາມຄວາມເຈົ້າຄິດນະ. ແມ່ນ ຢູ່ນີ້ແຫຼະ. ເພາະຕົ້ນວ່າຢູ່ໃສກໍຈະເລີນຄືກັນນະ. ບໍ່ ມັນຢູ່ນີ້ ມັນເປັນຕຶກສູງໆ ເບິ່ງນີ້ກ່ອນນີ້. ຢູ່ໃສກໍສູງຄືກັນ ເນາະ. ເອີ ແລ້ວເຮົາມັນມີໝ່ອງຖ່າຍອີກເດ້. ຕຶກນີ້ບໍ່ແມ່ນຕຶກທີ່ສູງທີ່ສຸດເດ້ນີ້ນະ. ບໍ່ແມ່ນ ມີຕຶກທີ່ສູງທີ່ສຸດກວ່ານີ້ອີກຫຼາຍ. ອໍ. ເອີ ຄິງພາວເວີ ມະຫານະຄອນກໍສູງຄືກັນ. ອັນນີ້ຄືເຮົາຢູ່ນະ ຖະໜົນນະລາທິວາດ ເຂດສາທອນ ຊ່ອງນົນຊີນີ້ ບ່ອນເຮົາຢູ່ນີ້ນະ. ກໍຂ້າງຫຼັງຄືກະດູກຊ້າງ ຄືກະດູກຊ້າງ. ຂ້ອຍຖາມເຈົ້າແດ່ ຈະເລີນບໍ່? ຈະເລີນ. ສົມມຸດວ່າ FC ນີ້ນະ FC ເພິ່ນຢູ່ຕ່າງປະເທດເນາະ. ແມ່ນໆ. ເອົາເງິນໃຫ້ເຈົ້າ ແຕ່ວ່າໃຫ້ເຈົ້າພາຄົນຢູ່ປະເທດລາວມາຄົນໜຶ່ງ ເຈົ້າຊິພາໃຜມາ? ມະນຸດຖ້ຳ. ເອົາມາເຮັດຫຍັງມະນຸດຖ້ຳ? ເອົາມາໃຫ້ເບິ່ງ ເພິ່ນຢູ່ຖ້ຳເນາະ. ຍາດພີ່ນ້ອງເຈົ້າບໍ່? ເອົາ ຂ້ອຍຖາມໜ້ອຍ ຍາດພີ່ນ້ອງເຈົ້າບໍ່? ບໍ່ແມ່ນ ແຕ່ວ່າຢາກເອົາມາໃຫ້ລາວເບິ່ງ ຄັນຮູ້ຈັກລາວຕິດຕໍ່ລາວໄດ້ຊີ້ນະ. ໂອ້ ຢາກໃຫ້ມະນຸດຖ້ຳມາເບິ່ງ. ແບບລາວຈັ່ງບໍ່ວ່າປະເທດໄທນະ. ລາວບໍ່ມາເດ້ ມະນຸດຖ້ຳນະ ລາວບໍ່ມາໃດ໋. ມັນເປັນຫຍັງ? ລາວເປັນຄົນມີອະຄະຕິ. ອະຄະຕິກັບປະເທດໄທນະ. ມີຄົນມີອະຄະຕິ ແບບເຫັນຄົນອື່ນໄດ້ດີແລ້ວມັນໃຈຊິຂາດ. ອໍ. ບັດເຮົາເອົາລາວມາແລ້ວ ລາວຊິໃຈບໍ່ຂາດກ່ອນນະ. ຢ້ານລາວຕາຍກ່ອນ. ຢ້ານລາວຕາຍກ່ອນ. ຄືວ່າຖ້າມີ FC ເພິ່ນນັ້ນຊັບພອດບ່າວຍອດໃນ 2 ມື້ນີ້ ບ່າວຕົ້ນຢາກໃຫ້ແນະນຳເອົາຄົນໜຶ່ງມາ. ເປັນໃຜ? ຜູ້ໃຫຍ່ບ້ານ. ຜູ້ໃຫຍ່ບ້ານ ບ້ານບ່າວຍອດນີ້? ແມ່ນ. ເພິ່ນບໍ່ມາ ບ່າວຍອດວ່າ. ຜູ້ໃຫຍ່ບ້ານມີຈັກຄົນຢູ່ບ້ານເຈົ້າ? ຄົນດຽວ. ເອົ້າ ຄະນະລູກນ້ອງບໍ່ມີນະ? ລູກນ້ອງກໍມີກອງຫຼອນນັ້ນແຫຼະ. ເອົ້າ ຜູ້ຍິງນະ ຜູ້ຍິງ ຜູ້ໃຫຍ່ບ້ານຜູ້ຍິງນັ້ນນະ ແມ່ນບໍ່? ອໍ ແມ່ນໆໆ. ຜູ້ຍິງນະບໍ່? ອໍ ເພິ່ນມາ ເພິ່ນມາບໍ່ຈັກເນາະ. ມາຜູ້ຍິງນະບໍ່? ແລ້ວບໍ່ມີ ແລ້ວບໍ່ມີແບບວ່າ ຮອງຜູ້ໃຫຍ່ບ້ານ ຫຼືຫຍັງ ຜູ້ໃຫຍ່ບ້ານ ອັນນັ້ນລາວເປັນຮອງ ລາວເປັນຮອງ. ແລ້ວມີຜູ້ໃຫຍ່ບ້ານອີກຄົນໜຶ່ງອີກ. ແມ່ນ ລາວເພິ່ນມີຜູ້ໃຫຍ່ບ້ານຜູ້ໜຶ່ງ. ເອົາມາສອງຄົນເລີຍ. ຜູ້ຊາຍ ຜູ້ຍິງກັບຜູ້ຊາຍເອົາມາ ມາ ເພິ່ນເຖົ້າແລ້ວເດ້ ຜູ້ຊາຍນະ ເພິ່ນ ເອົາມາ ຜູ້ເຖົ້າກໍເອົາມາ. ເປັນຫຍັງຄືບ່າວຕົ້ນຢາກໃຫ້ເອົາມາ? ບ່າວຕົ້ນຄືຢາກໃຫ້ເຫັນ ເພິ່ນເຫັນຄວາມຈະເລີນ ເຫັນຄວາມຈະເລີນ ຄວາມຈະເລີນ ຄວາມຈະເລີນຂອງປະເທດໄທ ຄວາມຈະເລີນ ນີ້ ຄວາມຈະເລີນ. ອັນນີ້ຖະໜົນໄດ໋ທຸກຄົນ ຖະໜົນແບບວ່າໃຫ້ຄົນຍ່າງ ໃຫ້ຖະໜົນໃຫ້ຄົນຍ່າງ ເບິ່ງແດ່ນີ້ ປູຫີນອ່ອນ ຫີນອ່ອນ ຫຼືຫີນຫຍັງນີ້ ບ່າວຍອດ? ຮະ ຫີນອ່ອນ ຫຼືແມ່ນຫຍັງ? ເຈົ້າບາຍເບິ່ງດູ ມີຂີ້ດິນ ມີດິນ ມີດິນແດງ ມີຫຍັງບໍ່? ກະໂລ້ ອັນນີ້ມັນຊິຫີນອ່ອນ. ມີບໍ່ຫີນ ມີບໍ່ດິນແດງ ມີນະ? ບໍ່ມີເລີຍ. ບໍ່ມີ ມັນມີຄົນລາກໄປເບິ່ງ. ຄືວ່າຢູ່ໃນປະເທດໄທ ຍ່າງໄປໃສກໍບໍ່ມີຝຸ່ນ ບໍ່ມີດິນແດງ ແລ້ວມັນສະອາດ ເຂົ້າໃຈບໍ່? ແລ້ວກໍມີຄົນທຳຄວາມສະອາດ ຄືຕົ້ນໄມ້ກໍມີຄົນແບບລົດຕົ້ນໄມ້ຊຸມື້ນີ້ນະເນາະ. ຖ້າວ່າ ເວົ້າເລື່ອງຜູ້ໃຫຍ່ບ້ານຍັງບໍ່ຈົບເນາະ ຄືບ່າວຕົ້ນຢາກໃຫ້ບ່າວຍອດເອົາຜູ້ໃຫຍ່ບ້ານມາ. ເອົາມາໃຫ້ເພິ່ນເບິ່ງຄວາມຈະເລີນນີ້ ວ່າປະເທດໄທເພິ່ນເຮັດຈັ່ງໃດເນາະ, ຄ້າຂາຍຈັ່ງໃດສະອາດ, ວິທີເກັບຂະຍົງຂະຫຍະຈັ່ງໃດ, ວິທີຂຶ້ນລົດໄຟ, ວິທີຂຶ້ນລົດເມຈັ່ງໃດ. ເອົາ ສົມມຸດວ່າມີ FC ເຂົ້າມາຄອມເມັນ ແລ້ວວ່າຊິມາໃຫ້ຊັບພອດອີ່ຫຼີນີ້ ບ່າວຍອດກະຊິຍົກເຄສໃຫ້ບ່າວຕົ້ນນັ້ນແຫຼະ. ໃຫ້ບ່າວຕົ້ນເອົາມາ. ເອົາ ບ່າວຍອດບໍ່ຮູ້ມາເນາະ. ຄືວ່າໃຫ້ບ່າວຍອດເອົາຜູ້ໃຫຍ່ບ້ານມາ ຜູ້ຍິງຜູ້ຊາຍ ຜູ້ໃຫຍ່ບ້ານບ້ານເຈົ້າເນາະ ຜູ້ຍິງຜູ້ຊາຍ. ຄືບ່າວຕົ້ນນະຊິເປັນຄັນອາສາພາເພິ່ນທ່ຽວ. ເປັນຫຍັງຄືຢາກໃຫ້ເອົາຜູ້ໃຫຍ່ບ້ານມາ? ເພາະວ່າໃຫ້ເພິ່ນເຫັນ ເພິ່ນເຫັນແລ້ວກໍເພິ່ນໄປອົບຮົມລູກຫຼານເພິ່ນ ອົບຮົມແບບວ່າລູກບ້ານເພິ່ນ. ບ້ານເຮົານີ້ນະ ຄືວ່າຜູ້ໃຫຍ່ບ້ານນີ້ໄດ້ໄປທ່ຽວບາງກອກ ປະເທດໄທເນາະ ຄືເຫັນບ້ານເພິ່ນສະອາດແທ້ ແລະກະຢາກໃຫ້ພໍ່ແມ່ປະຊາຊົນນີ້ເກັບມ້ຽນໄດ້ຂີ້ເຫຍື້ອແມ່ນຫຍັງ ຂະຍົງຂະຫຍະ ກິນແລ້ວລະຖິ້ມເປັນທີ່ເປັນທາງຄືບ້ານເພິ່ນໃດ໋. ຄືແບບວ່າຢາກມາເອົາແບບຢ່າງ ຢາກມາເອົາແບບຢ່າງ ຢາກໃຫ້ເພິ່ນເຫັນແບບວ່າ ບ້ານເພິ່ນຄືເປັນແບບນີ້ນະ ບ້ານເຮົາຄືເປັນແບບນີ້ຫັ້ນນະ ຢາກໃຫ້ເພິ່ນໄດ້ເຫັນເນາະ ແບບວ່າຖ້າ FC ເພິ່ນຊັບພອດນະ ຖ້າວ່າ FC ເພິ່ນຊັບພອດກະ ບ່າວຕົ້ນກໍຢາກຝາກບ່າວຍອດນີ້ແຫຼະເນາະ ໃນນາມແບບວ່າ ບ່າວຍອດກໍຊິເປັນຜູ້ ໃຫຍ່ບ້ານອີກແລ້ວ ຊິເປັນວ່າທີ່ຜູ້ສະໝັກເນາະ ຜູ້ໃຫຍ່ບ້ານເນາະ. ບ່າວຍອດຕ້ອງເບິ່ງຄັກໆເດ້ ບ່າວຕົ້ນພາມາທ່ຽວ ຕ້ອງເບິ່ງຄັກໆວ່າເພິ່ນເຮັດຈັ່ງໃດ ເພິ່ນກິນຈັ່ງໃດ ເພິ່ນຖິ້ມຈັ່ງໃດ ແຫຼ່ງທ່ອງທ່ຽວເພິ່ນເຮັດຈັ່ງໃດເນາະ. ຄືວ່າອັນນີ້ນີ້ມູນຄ່າບໍ່ໄດ້ໜ້ອຍໆເດ້ນີ້ ມູນຄ່າບໍ່ໄດ້ໜ້ອຍເດ້ທຸກຄົນ ແຕ່ເພິ່ນເຮັດ ເຮັດໃຫ້ຄົນຍ່າງ ໝາຍ່າງກໍມີ. ໂອ້ ແລ້ວເວົ້າໄປບ່າວຕົ້ນ ອີ່ຫຼີ ຈຳຄຳເຈົ້າເຫັນໂລດ ມີຄົນຈູງໝາມາຍ່າງນີ້ ເພິ່ນຊິໄປໃຫ້ຂຶ້ນ ເອົາລອງເບິ່ງ ເອົາລອງເບິ່ງ ມີຄົນຈູງໝາມາຍ່າງ ບ່າວຕົ້ນມາຫຼາຍເທື່ອແລ້ວ ອີ່ຫຼີ ບ່າວຕົ້ນມາຫຼາຍເທື່ອແລ້ວ ຄືວ່າແບບ ເບິ່ງນີ້ ປູດ້ວຍກະໂຫຼນີ້ ເຮົາຊິໃຫ້ໝາມາຍ່າງ. ເຈົ້າເຫັນປ້າຍບໍ່? ເຫັນປ້າຍບໍ່? ໝ່ອງໃດທີ່ແບບເຂົາໄມ່ໃຫ້ສຸນັກເຂົ້າ ມັນຊິມີປ້າຍຢູ່ປະເທດໄທ ເພິ່ນຊິມີບອກຊັດເຈນ. ອໍ ອັນນີ້ຄືວ່າໝາເດີນໄດ້ ຄົນເດີນໄດ້ ເພາະວ່າຄົນພາໝາມາເດີນ. ທຸກຄົນ ນີ້ ພະຍອດ ສຸດຍອດເນາະ ເຈົ້າວ່າເນາະ ສຸດຍອດບໍ່? ແບບວ່າຊາດນີ້ນັ້ນ ຕອນເຈົ້າຢູ່ບ້ານນະ ຕອນເຈົ້າຍັງບໍ່ໄດ້ເຈີກັບຂ້ອຍຫັ້ນນະ ເຈົ້າເຄີຍຄິດເຄີຍຝັນຢູ່ບໍ່ ເຈົ້າຊິມາແບບເຫັນຄວາມຈະເລີນນີ້ ເຄີຍຄິດຢູ່ບໍ່? ບໍ່ ບໍ່ ບໍ່ເຄີຍຄິດເລີຍ. ຖາມວ່າມານີ້ກໍຍັງຊິບໍ່ໄດ້ເຫັນນະຄວາມຈະເລີນ. ມັນຈະບໍ່ມີຜູ້ພາມາເດ້. ໂອ້ ຖ້າຫາກວ່າເຮົາບໍ່ໄດ້ເຮັດຢູທູບ ຫຼືວ່າບໍ່ໄດ້ຮູ້ຈັກກັນຜ່ານໂລກໂຊຊຽວນີ້ ຈະບໍ່ໄດ້ມາສຳຜັດ. ໂອ້ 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 ຖາມວ່າບ່າວຍອດເຄີຍມາບໍ່? ບ່າວຍອດກໍເຄີຍມາຫຼາຍເທື່ອແລ້ວ ມາກຸງເທບນີ້ນະ ມາກຸງເທບຫຼາຍເທື່ອແລ້ວ ແຕ່ບໍ່ເຄີຍມາແຖວນີ້ ບໍ່ໄດ້ເຫັນຄວາມຈະເລີນແບບນີ້ ບໍ່ໄດ້ເຄີຍມາຢືນແລ້ວກໍຖ່າຍຮູບຖ່າຍຮອຍແບບນີ້ ບໍ່ເຄີຍມາ. ໂອ້ ເຄີຍນັ່ງແຕ່ລົດ ນັ່ງແຕ່ລົດແທັກຊີ ລົດເມກໍນັ່ງບໍ່ເປັນໃດ໋. ນັ່ງແຕ່ແທັກຊີຢ່າງດຽວ. ແມ່ນ ນັ່ງແຕ່ແທັກຊີຢ່າງດຽວ. ສາຍ 35 ອັນໃດວະ? ສາຍ 35 ລະວະ. ແມ່ນ ກໍສາຍ 35 ລະວະ ແທັກຊີນະ ຂຶ້ນປັບກໍ 35 ບາດໂລດ. ສ່ວນຫຼາຍຄືນັ່ງແທັກຊີ ຄືລົງມາຈາກອັນນັ້ນກໍບໍ່ໄດ້ໄປໃສເລີຍນະ. ນັ່ງແຕ່ແທັກຊີມາກໍເປືອງເງິນເນາະ. ໂອ້ ຫັ້ນນະ ແຕ່ກີ້ຫັ້ນນະ ພໍບ່າວຕົ້ນພາບ່າວຍອດຂຶ້ນ ບ່າວຍອດກໍຮູ້ ແລ້ວກໍຖາມເອົາວ່າ ຕົວນີ້ໄປໃສ ໄປໃສ ເຮົາກໍປະຢັດລົງແດ່ຫັ້ນນະ. ຍັງບໍ່ເຄີຍມາຈັກເທື່ອເນາະ ບ່ອນນີ້ເນາະ. ຍັງບໍ່ເຄີຍມາ. ເມືອມື້ແລງນີ້ຂ້ອຍເບິ່ງເຈົ້ານອນເດິກໃນມື້ແລງນີ້ນະ. ບ່າວຍອດກໍຊິເປີດໃຫ້ເມຍກັບລູກບ່າວຍອດເບິ່ງ. ເມືອກໍຂີ້ໂມ້ ເວົ້າສູ່ເມຍຟັງໂລດ ເອີຍ ຂ້ອຍໄປອັນ ເອົາບ່າວຕົ້ນພາຂ້ອຍໄປທ່ຽວຊ່ອງໂນ້ນຊ່ອງໂນ້ນຊີ້ ກໍເວົ້າສູ່ ຖ່າຍຮູບໄວ້ຫຼາຍຮູບແລ້ວບໍ່ນີ້? ມີແຕ່ຖ່າຍຢູ່ຫັ້ນແຫຼະ ຈະໃຫ້ບ່າວຕົ້ນຖ່າຍໃຫ້ຢູ່ນະ. ໂອ້ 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 ຄິດບໍ່ວ່າຢາກພາເມຍກູມາເບິ່ງເດ້ຈັກຄັ້ງໜຶ່ງ? ຄິດຢູ່. ໂອ້ ເມຍນີ້ ເມຍເຄີຍເຫັນແລ້ວບໍ່ນີ້? ບໍ່ໄດ້ເຄີຍເລາະຈັກເທື່ອເລີຍເມຍ. ເມຍກໍບໍ່ເຄີຍເລາະ ບໍ່ໄດ້ອອກຈາກຫ້ອງເລີຍ. ໂອ້ ມີແຕ່ວ່າຕື່ນມາເນາະ 9 ໂມງໄປທຳງານ. ໂອ້ ເລີກງານກໍເດິກແລ້ວນະ. ໂອ້ ເນາະ ບ່າວຍອດຢາກພາລູກພາເມຍມາຫຼິ້ນຢູ່ເດ້. ໂອ້ ແບບວ່າ ໜຶ່ງກໍວ່າຊ່ວງນີ້ເຮົາຍັງອັນນີ້ນັ້ນຢູ່ ຍັງບໍ່ທັນໄດ້ມີເງິນທີ່ແບບວ່າພາລູກ ເພາະວ່າການແບບເອົາລູກເອົາເມຍມາ ເຮົາກໍຢາກພາເພິ່ນໄປກິນອາຫານດີໆຈັກໜ້ອຍວ່າຊີ້ນະ. ແມ່ນຫຍັງອາຫານດີເຈົ້າ? ຮະ? ແມ່ນຫຍັງອາຫານດີເຈົ້າ? ກໍບໍ່ຮູ້ແຫຼະ ກໍຢູ່ເຂົ້າໄປໃນຫ້າງ ເພິ່ນຢາກຫຍັງໃຫ້ເພິ່ນກິນວ່າຊີ້. ເຂົ້າໄປໃນຫ້າງ. ໄປເຢັນໆ. ຄືບ່າວຕົ້ນມາຢູ່ປະເທດໄທກໍຫຼາຍປີແລ້ວໃດ໋ ຖ້າວ່າໃຫ້ບ່າວຕົ້ນໄປກິນເຂົ້າຢູ່ໃນຫ້າງນີ້ ບ່າວຕົ້ນໄປໄດ້ແຕ່ອີ່ຫຍັງ ໂຮງອາຫານຢູ່ໃນຫ້າງ. ສູນອາຫານຢູ່ໃນຫ້າງ ຄືສັ່ງຜັດກະເພົາ ເຂົ້າກົງເຂົ້າແກງ ບ່າວຕົ້ນກິນເປັນຢູ່. ຖ້າວ່າໃຫ້ເຂົາໄປກິນຢູ່ໃນເປັນຮ້ານຢູ່ໃນຫ້າງ ບ່າວຕົ້ນສັ່ງບໍ່ເປັນ ກິນບໍ່ເປັນອີກ. ຄືວ່າຊາບູນີ້ ຄືຊາບູແບບວ່າໝຸນໆໆໆຫັ້ນນະ. ອໍ ຖ້າວ່າມີຄົນເອົາເງິນໃຫ້ບ່າວຕົ້ນນີ້ນະ ໃຫ້ບ່າວຕົ້ນໄປກິນ ບ່າວຕົ້ນບໍ່ໄປກິນ. ບ່າວຕົ້ນບໍ່ກ້າໄປກິນ ກິນບໍ່ເປັນ. ອໍ ກິນບໍ່ເປັນ ບໍ່ກ້າ ຍອມຮັບເລີຍ. ບ່າວຕົ້ນກໍມາຢູ່ໄທຫຼາຍປີແລ້ວ ແຕ່ບ່າວຕົ້ນກໍຍອມຮັບວ່າບ່າວຕົ້ນກິນບໍ່ເປັນ. ຄັນວ່າແບບວ່າມີໂອກາດເນາະ ແບບວ່າເກັບເງິນ ບໍ່ແມ່ນວ່າເກັບເງິນໄດ້ໜຶ່ງ ກໍເວົ້າເລື່ອງງານລະ ເມຍບ່າວຍອດ ແບບວ່າບ່າວຍອດຢຸດງານສອງມື້ເດືອນໜຶ່ງນະ. ເດືອນໜຶ່ງໄດ້ຢຸດວັນທີ 16 ກັບວັນທີ 1. ຄືມື້ນີ້ເປັນຫຍັງຈັ່ງມາໄດ້ ມື້ນີ້ຄືແບບວ່າລາ 2 ວັນໄປຫາພໍ່ຕາ. ກໍເລີຍມື້ນີ້ກໍມາເລາະຫັ້ນນະ. ໂອ້ ເພາະວ່າມາກໍທ່ຽງແລ້ວ ກໍເລີຍມາຫາບ່າວຕົ້ນ. ເນາະ ຢາກພາເມຍມາ ວ່າງ່າຍຊະ. ຢາກພາມາຢູ່. ຢາກພາມາເຫັນຄວາມຈະເລີນສັກຄັ້ງໜຶ່ງ. ແມ່ນໆ. ໂອ້ ເອົ້າ ໄປວຽງຈັນບໍ່ໄດ້ບໍ່ເຮີ້ຍ? ໄປເຮັດຫຍັງວຽງຈັນ? ເຂົາວ່າວຽງຈັນກໍຈະເລີນແຫຼະ. ຈັກແລ້ວ ບໍ່ຮູ້ລົດຊິໄປຈັ່ງໃດ ມີແຕ່ ລົດວຽງຈັນນະ. ຢູ່ບ້ານເຮົາ ເມືອບ້ານເຮົາກໍໄປງ່າຍນະ ຂຶ້ນລົດທົວໄປຮອດວຽງຈັນໂລດ. ເຂົາວ່າວຽງຈັນກໍຈະເລີນແລ້ວໃດ໋. ວຽງຈັນຈະເລີນ. ເອີ. ມັນກໍບໍ່ສ່ຳນີ້ລະຫວາ. ຈັກແລ້ວ ເຂົາວ່າຈະເລີນແຫຼະ. ເອົາ ບ່າວຍອດບໍ່ເຄີຍໄປ. ເຂົາວ່າຈະເລີນແຫຼະ ຈະບໍ່ຮູ້ວ່າສ່ຳໃດແລ້ວເນາະ. ບ່າວຕົ້ນໄປຕອນນັ້ນກໍຄືວ່າ ຍັງຄືບໍ່ເຫັນຄວາມຈະເລີນນະ ເພາະວ່າບ່າວຕົ້ນໄປບໍ່ຖືກບ່ອນມັນບໍ່ ຫຼືຈັ່ງໃດ? ເອີ ບ່າວຕົ້ນອາດຈະຢູ່ວຽງຈັນ ວຽງຈັນກອບເກດເອ. ໂອ້ ວຽງຈັນກອບເກດເອ. ໂອ້ໂຫ ນີ້ເດີທຸກຄົນເນາະ ສຸດຍອດເລີຍເນາະ ສຸດຍອດ. ມາ ມາ ມາຍ່າງໄປພີ້ ມາ ນີ້ມາຍ່າງພີ້. ໂອ້ເອີຍ. ຖ່າຍຮູບໄດ້ບໍ່ນີ້? ຖ່າຍໄດ້ບໍ່? ຮະ? ຖ່າຍໄດ້ບໍ່ນຳເຈົ້ານະ? ຖ່າຍບໍ່ໄດ້ເດ້. ກ້ອງນັ້ນນະຖ່າຍໄດ້ເດ້. ບໍ່ໄດ້ ບໍ່ໄດ້ ບໍ່ໄດ້. ນີ້ ໂຕເນາະ ບໍ່ໄດ້. ເບິ່ງ ບ່າວຍອດຊິເຊລຟີ ເຊລຟີກ່ອນ. ເຊລຟີ ເຊລຟີ ເຊລຟີ. ເອົາເຊລຟີພີ່ນ້ອງເອີຍ ບ່າວຍອດເຊລຟີແລ້ວ ເຊລຟີມາໃຫ້ອວດເມຍເບິ່ງ ເຊລຟີອວດເມຍນີ້ທຸກຄົນ. ໂອ້ໂຫ ເອົາ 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 ສຸດຍອດເລີຍທຸກຄົນເອີຍ. ມາ ມາ ທຸກຄົນມາເບິ່ງທາງນີ້ ເບິ່ງທາງນີ້. ໂອ້ ມາ ເຊລຟີ ເຊລຟີ ຊິຖ່າຍໃຫ້ເບິ່ງນີ້. ຖ່າຍແດ່ ເອົາ ຖ່າຍໄດ້ແດ່ ເດີ ສົ່ງ ຖ່າຍແລ້ວສົ່ງໃຫ້ເດີ. ຢາກໃຫ້ເມຍເບິ່ງ ຢາກໃຫ້ເມຍເບິ່ງຕຶກໃດຊີ້ດູ ຢາກໃຫ້ເມຍເບິ່ງຕຶກໃດຊີ້ດູ. ດຽວແປັບໜຶ່ງ ແປັບໜຶ່ງ ບ່າວຕົ້ນຊູມກ່ອນ ບ່າວຕົ້ນຊູມກ່ອນ. ຢາກໃຫ້ເມຍເບິ່ງຕຶກນັ້ນ ວ່າງ່າຍຊະ. ເບິ່ງໝົດເລີຍນີ້ນະ. ຢາກໃຫ້ເມຍເບິ່ງໝົດເລີຍຕຶກນະ. ແມ່ນບໍ່? ປາດໂທ້ເນາະ ສຸດຍອດອີ່ຫຼີ ອັນນີ້ ປາດ ທຸກຄົນ ພື້ນບ່າວຍອດກໍໄດ້. ຖ່າຍໄດ້ບໍ່? ທຸກຄົນເນາະ. ໂອເຄຄັບທຸກຄົນເນາະ ສຳລັບຄລິບນີ້ເນາະ ບ່າວຕົ້ນກັບບ່າວຍອດກໍຊິອຳລາພາຈາກ. ມື້ນີ້ບ່າວຕົ້ນກໍພາບ່າວຍອດມາເບິ່ງຄວາມຈະເລີນຂອງປະເທດໄທທຸກຄົນ. ເພິ່ນບໍ່ເຄີຍມາຈັກເທື່ອໃນໝ່ອງນີ້ເນາະ. ບ່າວຕົ້ນກໍເລີຍຖາມເພິ່ນວ່າ ຖ້າວ່າເອົາຄົນລາວມາສັກຄົນໜຶ່ງເນາະ ບ່າວຍອດວ່າຊິເອົາໃຜມາ? ບ່າວຕົ້ນຖາມບ່າວຍອດວ່າ ເພິ່ນຊິເອົາມະນຸດຖ້ຳ. ບ່າວຕົ້ນວ່າຢ້ານມະນຸດຖ້ຳຫົວໃຈວາຍເນາະທຸກຄົນ. ບ່າວຕົ້ນຢາກໃຫ້ແນະນຳໃຫ້ເອົາຜູ້ໃຫຍ່ບ້ານມາ ຢາກໃຫ້ເພິ່ນມາເຫັນຄວາມຈະເລີນເນາະທຸກຄົນ ເຫັນຄວາມຈະເລີນຂອງປະເທດໄທ ເພື່ອຊິໄປພັດທະນາບ້ານເຮົາຕໍ່ໄປທຸກຄົນເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງ. ກໍຂອບຄຸນຂອບຄຸນ FC ໄທທຸກຄົນ ຂອບຄຸນຂອບຄຸນ FC ພີ່ນ້ອງລາວທີ່ຢູ່ຕ່າງປະເທດ ແລະກໍພີ່ນ້ອງໄທຢູ່ຕ່າງປະເທດເນາະ. ກໍຂອບຄຸນຂອບຄຸນພື້ນແຜ່ນດິນໄທເນາະ ຂອບຄຸນຂອບຄຸນຄວາມຈະເລີນຂອງປະເທດໄທເນາະ ຂອບຄຸນຂອບຄຸນຄົນໄທທຸກໆຄົນທີ່ຄອຍຊັບພອດໃຫ້ບ່າວຕົ້ນກັບບ່າວຍອດໄດ້ມາຢືນຢູ່ໝ່ອງນີ້ເນາະທຸກຄົນເນາະ. ຖ້າບໍ່ມີພີ່ນ້ອງກົດ Subscribe ກົດໄລກົດແຊ ຕິດຕາມໃຫ້ກຳລັງໃຈ ບ່າວຕົ້ນກັບບ່າວຍອດກໍອາດຈະບໍ່ໄດ້ມາຢູ່ໃນມຸມໆນີ້ກໍວ່າໄດ້ເນາະ. ບ່າວຍອດ ຖ້າເພິ່ນບໍ່ຮູ້ຈັກກັບບ່າວຕົ້ນ ຫຼືວ່າເພິ່ນບໍ່ທຳຊ່ອງ YouTube ເພິ່ນກໍອາດຈະບໍ່ເຫັນທີ່ສວຍໆງາມໆແບບນີ້ເນາະ. ແມ່ນໆໆ. ເອົາ ສຳລັບຄລິບນີ້ກໍບ່າວຕົ້ນກັບບ່າວຍອດກໍຂໍກ່າວຄຳວ່າ ສະຫວັດດີຄັບບ່າວຍອດ ສະຫວັດດີຄັບຜົມ. ຄັບຜົມ.